ມືອງສີສັດຕະນາກ ນະຄອນຫຼວງວຽງຈັນ. ຕອນນີ້ຂ້າພະເຈົ້າໄດ້ຢູ່ແຄມຂອງເປັນທີ່ຮຽບຮ້ອຍພີ່ນ້ອງ. ຮະ ຫາກໍມາກີ້ນີ້ຕິ? ເພິ່ນຫາກໍມາ. ໂອ້ ໄດ້ຢູ່ຫວາ ແຕ່ລະເທື່ອຄືມາຕິດຕະຫຼອດຢູ່ຫວາ? ກຳລັງເດີນໜ້າພີ່ນ້ອງ ຂີ່ລົດເດີນໜ້າ ລົງໄປລຸ່ມພຸ້ນແຫຼະ ໄປຮອດເຂດພັນມັນພຸ້ນແຫຼະ ບ້ານພັນມັນ ເມືອງສີສັດຕະນາກ ນະຄອນຫຼວງວຽງຈັນພີ່ນ້ອງ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບັນນາ. ມື້ນີ້ທີມງານຊ່ອງສະຫວັນບັນນາຈະນຳພາທ່ານຜູ້ຊົມໄປຮັບຊົມບັນຍາກາດແຄມຂອງທີ່ຫຼັກ 3 ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຕອນນີ້ຂ້າພະເຈົ້າໄດ້ຢູ່ແຄມຂອງເປັນທີ່ຮຽບຮ້ອຍພີ່ນ້ອງ. ນີ້ກໍຖືວ່າບັນຍາກາດໃນຍາມຫົວແລງ ຄ້າຍຄ່ຳຍາມແລງ ເລີກວຽກເລີກງານ. ມື້ນີ້ກໍເປັນວັນທີ 16 ເດືອນ 6 ປີ 2025 ພີ່ນ້ອງ. ໃຊ້ເວລາວ່າງໆ ເລີກວຽກເລີກງານມາຮັບຊົມ. ກ່ອນຈະໄປຕິດຕາມຮັບຊົມ ກໍຂໍຝາກກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນໃນຊ່ອງຢູທູບສະຫວັນບັນນາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໆໄປພີ່ນ້ອງ. ໄປຮັບຊົມພ້ອມກັນພີ່ນ້ອງ. ຄືທ່ານຜູ້ຊົມເຫັນນີ້ກໍຈະເປັນຂອບເຂດຫຼັກ 3 ພີ່ນ້ອງ. ຫຼັກ 3 ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຄືທ່ານຜູ້ຊົມເຫັນຢູ່ນີ້ກໍເປັນໂຮງແຮມແລນມາກ ໂຮງແຮມແລນມາກ. ຄືໃນຈຸດນີ້ກໍເພິ່ນໄດ້ເຮັດຕັນເຈື່ອນເປັນທີ່ຮຽບຮ້ອຍພີ່ນ້ອງ ໃນປີ 2025 ຄື 2024 ຜ່ານມານີ້ວ່ານ້ຳຂຶ້ນສູງພໍສົມຄວນພີ່ນ້ອງ. ຈຸດນີ້ຂຶ້ນເກືອບຮອດຈຸດບໍລິເວນນີ້ເຄິ່ງໆ ແຕ່ວ່າເພິ່ນກໍຄິດໄລ່ລະດັບນ້ຳທີ່ວ່າປ້ອງກັນເພື່ອບໍ່ໃຫ້ມັນນ້ຳເຂົ້າມາທາງເບື້ອງນີ້ ໃນປີ 2025 ພີ່ນ້ອງ. ນີ້ກໍຖືວ່າຄືຊົມເຫັນນີ້ກໍແມ່ນເພິ່ນໄດ້ຢູ່ໃນຊ່ວງກໍ່ສ້າງເອົາດິນ ຫີນປະສົມດິນ ທີ່ວ່າເປັນແບບຊັບເບດພີ່ນ້ອງ ມາຖົມເຮັດເປັນແບບລົດແລ່ນໄດ້. ນີ້ຄືປີ 2024 ຜ່ານມານີ້ນ້ຳຖ້ວມນີ້ລະດັບເກືອບ 2 ແມັດ ໃນຈຸດທີ່ວ່າບ່ອນໄອ້ນ້ອງຕຳຫຼວດທີ່ວ່າປ້ອງກັນເວນຍາມຢູ່ໃນນີ້ ຢູ່ໃນລະດັບນີ້. ແຕ່ວ່າປີນີ້ນີ້ເພິ່ນກໍລຸ້ນນຳກັນວ່າ ຖ້າວ່ານ້ຳຂອງຂຶ້ນສູງ ເພິ່ນກໍຈະປິດທໍ່ຢູ່ນີ້ ຈະມີທໍ່ຢູ່ໃນຈຸດ ຈະມີທໍ່ຢູ່ໃນເບື້ອງນັ້ນ ທີ່ວ່າເປັນບ່ອນລະບາຍນ້ຳລົງນ້ຳຂອງ. ນີ້ກໍຖືເປັນບັນຍາກາດໃນຍາມຫົວແລງ ທີ່ຢູ່ເຂດຫຼັກ 3 ເມືອງສີສັດຕະນາກ ນະຄອນຫຼວງວຽງຈັນພີ່ນ້ອງ. ບັດນີ້ຈະພາທ່ານຜູ້ຊົມໄປຮັບຊົມເບື້ອງລຸ່ມ ຈະຂີ່ລົດໄປຮອດພຸ້ນວ່າຈະເປັນແນວໃດ ໄປຮັບຊົມພ້ອມໆກັນພີ່ນ້ອງ. ກະໃນຍາມຫົວແລງນີ້ກໍຈະມີຜູ້ຄົນຕຶກເບັດ ນີ້ຖືວ່າແບບແກງເບັດພີ່ນ້ອງ. ຖືວ່າໄດ້ບໍ່ໄດ້ກໍວ່າເລື່ອງມັກໄວ້ກ່ອນພີ່ນ້ອງ ເລື່ອງຕຶກເບັດໃນນ້ຳຂອງ. ຄືຍາມຫົວແລງກໍມີຜູ້ຄົນມາຫຼິ້ນ ນີ້ຈະເປັນນັກຮຽນ ຫຼືວ່າພະນັກງານທີ່ເລີກວຽກເລີກງານມາກໍໄດ້ມານັ່ງຊົມ. ຖືວ່າໃນນີ້ຈະເປັນໃນກາງເດືອນ 6 2025 ຖືວ່ານ້ຳຂອງນີ້ກໍວ່າບໍ່ທັນຂຶ້ນສູງເທົ່າໃດ ຄືທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້. ໃນໂຊນເບື້ອງນັ້ນກໍຈະເປັນໂຮງແຮມອາມາລິນ ທີ່ຢູ່ສາມແຍກວົງວຽນປາກປ່າສັກພີ່ນ້ອງ. ໄປຂີ່ລົດລົງໄປເບື້ອງລຸ່ມ. ຖືວ່າມາສັງເກດເບິ່ງລະດັບຖົມດິນເຮັດຕັນເຈື່ອນຢູ່ໃນນີ້ກໍຂຶ້ນສູງພໍສົມຄວນ. ຖືວ່າເພື່ອຫຼີກລ່ຽງນ້ຳລົ້ນຕະລິ່ງ ຫຼືວ່າລົ້ນຈາກນ້ຳຂອງຂຶ້ນມາເບື້ອງນີ້. ນີ້ຢູ່ໃນຊ່ວງໄລຍະທີ່ເພິ່ນກຳລັງປັບປຸງກໍ່ສ້າງ ນີ້ຖືວ່າເພິ່ນຍັງໄດ້ປັບລະດັບຂຶ້ນອີກ. ສັງເກດມີກອງດິນ ຫຼືວ່າດິນປົນຫີນ ເປັນເບສຄອດ ຖືວ່າເຮັດເປັນແບບລົດທ່ຽວໄດ້ພີ່ນ້ອງ ລົດໃຫຍ່ທ່ຽວໄດ້. ໃນນັ້ນກໍຈະເຫັນຜູ້ຄົນໃສ່ມອງ ໃສ່ມອງຢູ່ເບື້ອງລຸ່ມນະ. ໂອ້ ຊິລົງໄປເບິ່ງກ່ອນພີ່ນ້ອງ ວ່າເພິ່ນໄດ້ບໍ່ແດ່. ຈະໄດ້ລົງໄປເບິ່ງເບື້ອງລຸ່ມວ່າເພິ່ນໃສ່ມອງໄດ້ປາບໍ່. ລົງໄປກ່ອນ. ລົງໄປແນວໃດນີ້? ຊິລົງໄດ້ບໍ່ນີ້ພີ່ນ້ອງ? ລົງໄປເບິ່ງກ່ອນ ຢ້ານພະລາດລົງ. ຈອດລົດໄວ້ເບື້ອງເທິງ ເບິ່ງໄປນຳພີ່ນ້ອງ. ລົງໄປເບິ່ງໄປຖາມເພິ່ນວ່າໄດ້ບໍ່ ຕຶກໃສ່ມອງນີ້ ຕີປາ. ໂອ້ ຖາມເພິ່ນກ່ອນພີ່ນ້ອງ ໄດ້ບໍ່? ໄດ້ຢູ່ບໍ່? ຮະ ຫາກໍມາກີ້ນີ້ຕິ? ເພິ່ນຫາກໍມາ. ໂອ້ ໄດ້ຢູ່ຫວາ? ແຕ່ລະເທື່ອຄືມາຕິດຕະຫຼອດຢູ່ຫວາ? ມາແຕ່ເທື່ອກໍໄດ້. ໂອ້ ກ່ອນມັນນ້ຳຂຶ້ນ. ກຳລັງຕີປາພີ່ນ້ອງ ນີ້ໃນຈຸດນີ້ກໍໄດ້ວ່າຕີ ແຖວໆນັ້ນຄືຊິເລິກເຕີບນະ ບໍ່ທັນເນາະ ກາຍແມ່ເນາະ. ບໍ່ແມ່ນເປັນພາກຢູ່ບ່ອນນີ້ນີ້ຫວາ ສົ້ນໄມ້ນີ້ຫວາ? ໂອ້ ມອງຫຍັງເອົາມາຕີຫັ້ນ ມອງສອງຫວາ ມອງຫຍັງ? ນ້ອຍໆເນາະ. ເບິ່ງເພິ່ນຕີເອົາປາພີ່ນ້ອງ. ນີ້ ທາງຝັ່ງເບື້ອງນັ້ນກໍແຂວງໜອງຄາຍ ເພິ່ນກໍຈະເປັນເຮັດຕັນເຈື່ອນຢູ່ຝັ່ງເບື້ອງລຸ່ມ ຄືສັງເກດເຫັນຢູ່ພຸ້ນນີ້ ນີ້ ຈຸດນີ້ ທີ່ເຮັດຕັນເຈື່ອນຄືກັນພີ່ນ້ອງ. ເປັນຈັ່ງໃດທ່ານຜູ້ຊົມ ລົງມາຮອດແຄມຂອງເປັນທີ່ຮຽບຮ້ອຍ ມາເບິ່ງເພິ່ນຕີປາ ຕີເອົາປາ ເພິ່ນຫາກໍມາວ່າຊັ້ນ. ທີ່ເຈົ້າພັກຢູ່ໃກ້ໆນີ້ຕິ? ນີ້ບໍ່? ພີ່ນ້ອງ ຖືວ່າບັນຍາກາດນີ້ເປັນຕາສະອອນ ເປັນນ້ຳຖ້ວມ. ນີ້ຄືຜ່ານມານ້ຳຖ້ວມຮອດເທິງພຸ້ນເດ້ ເທິງພຸ້ນ ແຕ່ວ່າກາຍເປັນພາກທີສອງ. ໄປ ລົງໄປລຸ່ມຕໍ່ພີ່ນ້ອງ. ນີ້ຕັນເຈື່ອນ ຖືວ່າເພິ່ນເຮັດເປັນພາກນີ້ ຄືປີ 2024 ຜ່ານມາລະດັບນ້ຳຢູ່ຈຸດນີ້ ນີ້ ປະມານນີ້ພີ່ນ້ອງ ຖືວ່າເພິ່ນຄູນຂຶ້ນເຮັດລະດັບສູງພໍສົມຄວນ. ກ່ອນອື່ນຕ້ອງຂໍຂອບໃຈ FC ໜ້າຮັກທຸກຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ. ໄປສືບຕໍ່ຂີ່ລົດລົງໄປເບິ່ງທາງເບື້ອງລຸ່ມພີ່ນ້ອງ. ນີ້ ເພິ່ນຈະເຮັດເປັນແບບບລັອກ ນີ້ຈັບກັນ ຕັນເຈື່ອນແບບນີ້ພີ່ນ້ອງ ແບບເປັນບລັອກເກາະໆກັນ ແລ້ວເພິ່ນກໍປູ ນີ້ ປູນໃສ່ ເກາະຍຶດເປັນແບບກັນເຈື່ອນ ທັງເປັນສະຫຼົບເລີຍ. ໃນສ່ວນເບື້ອງນີ້ກໍຈະເປັນເຮືອນ ເປັນເຮືອນຂອງປະຊາຊົນຢູ່ທາງລຽບຖະໜົນທ່າເດື່ອພີ່ນ້ອງ ຈາກຫຼັກ 3 ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຖືວ່າກ່ອນອື່ນຕ້ອງຂໍຂອບໃຈ FC ໜ້າຮັກທຸກຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ. ຄືໃນຈຸດນີ້ນີ້ຖືວ່າເປັນອີກສະຖານທີ່ໜຶ່ງ ເຮົາກໍສາມາດມາແລ່ນອອກກຳລັງກາຍໄດ້ໃນຍາມຫົວແລງ ແລະ ຍາມເຊົ້ານີ້ ຖືວ່າພາຍຫຼັງສຳເລັດ ຖືວ່າໃນຊ່ວງນີ້ເພິ່ນກໍໄດ້ມີການກໍ່ສ້າງເນາະ ຍັງບໍ່ທັນໄດ້ສຳເລັດເທື່ອ. ນີ້ເພິ່ນກໍໄດ້ລົງດິນ ຫຼືວ່າ ຊັບເບສ ຫຼືວ່າເບສຄອສ ນີ້ ເຊື່ອວ່າກໍອາດຈະເປັນເຖິງລະດັບທີ່ເພິ່ນຈະໄດ້ປັບແຫຼະ. ຖືວ່າຊ່ວງນີ້ກໍເປັນລະດູຝົນແດ່ ຖືວ່າອາດຈະໂຈະໄປກ່ອນ ຄືທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້. ພາຍຫຼັງກໍ່ສ້າງສຳເລັດນີ້ ຖືວ່າລົດໃຫຍ່ທ່ຽວໄປມາໄດ້ ແລ່ນສວນທາງໄດ້ ຖືວ່າເພິ່ນເຮັດທາງກວ້າງພໍສົມຄວນພີ່ນ້ອງ. ເປັນທັງທາງລົດແລ່ນ ແລະ ກໍເປັນທາງຕັນເຈື່ອນ ຄູກັນນ້ຳຢູ່ເຂດ ຫຼັກ 3 ເມືອງສີສັດຕະນາກ ນະຄອນຫຼວງວຽງຈັນນັ້ນເອງ. ໃນສ່ວນເບື້ອງນັ້ນກໍຈະເປັນແຂວງໜອງຄາຍພີ່ນ້ອງ. ໃນສ່ວນເບື້ອງນີ້ກໍຈະເປັນທາງບ້ານວັດນາກ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ກໍເຫັນບໍ່ ສັງເກດຜູ້ຄົນກໍໄດ້ມາຍ່າງອອກກຳລັງກາຍໃນຍາມຮ້ອນແລ້ງ ຫຼືວ່າຫາປູຫາປາ ຫຼືວ່າຂໍແຕ່ດຸພີ່ນ້ອງ ເລື່ອງໄດ້ບໍ່ໄດ້ກໍເປັນເລື່ອງໜຶ່ງ. ໃນສ່ວນເບື້ອງນີ້ເປັນເຮືອນຂອງຜູ້ຄົນ ເຮືອນຂອງປະຊາຊົນຈະຢູ່ເບື້ອງນີ້. ກຳລັງເດີນໜ້າພີ່ນ້ອງ ຂີ່ລົດເດີນໜ້າ ລົງໄປລຸ່ມພຸ້ນແຫຼະ ໄປຮອດເຂດພັນໝັ້ນພຸ້ນແຫຼະ ບ້ານພັນໝັ້ນ ເມືອງສີສັດຕະນາກ ນະຄອນຫຼວງວຽງຈັນພີ່ນ້ອງ. ໂອ້ ຖືວ່າມີເຮືອສຳລານພີ່ນ້ອງ. ນີ້ຈະເປັນເຮືອນຳທ່ຽວຢູ່ໃນເບື້ອງລຸ່ມ. ນີ້ກໍຈະເປັນ ນີ້ມາຮອດຫຼັກ 4 ແລ້ວພີ່ນ້ອງ. ຄືທ່ານຜູ້ຊົມເຫັນຫັ້ນກໍແມ່ນຮ້ານອາຫານຫຼັກ 4 ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ນີ້ ຊຶ່ງໃນນັ້ນເພິ່ນກໍຈະມີເຮືອສຳລານທີ່ໃຫ້ທ່ອງທ່ຽວຢູ່ໃນນີ້. ນີ້ເປັນຮ້ານອາຫານຫຼັກ 4. ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ການນຳສະເໜີວິດີໂອຕອນທີ 1 ຈະຈົບລົງພຽງເທົ່ານີ້. ຕອນຕໍ່ໄປຈະນຳພາທ່ານຜູ້ຊົມໄປຮັບຊົມພຸ້ນ ໄປຕໍ່ໄປຮອດລຸ່ມພຸ້ນ. ຕິດຕາມຕອນຕໍ່ໄປພີ່ນ້ອງ. ຕອນນີ້ຂໍລາໄປກ່ອນ.